ຈັບໄດ້ແລ້ວ ໂຈນໜ້າຕາດີໜີບໍ່ມົ້ມ ຖືກເຈົ້າໜ້າທີ່ຕຳຫຼວດຈັບຄາເຮືອນ ທີ່ໄປດຶງເອົາສາຍຄໍກັບມືເຈົ້າຂອງຮ້ານ ແລ້ວແລ່ນໜີຢູ່ທີ່ເມືອງວັງວຽງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ພວກເຮົາໄປຕິດຕາມເນາະ ກຸ່ມແກ້ງໂຈນຊ່ວງນີ້ເກີດຂຶ້ນປານໜໍ່ເຫັດ. ບາງຄົນໜ້າຕາດີ ໜ້າຕາສົດໃສ ນັ່ງລົດໃຫຍ່ ກໍບໍ່ໝາຍຄວາມວ່າເຂົາເຈົ້າຈະບໍ່ແມ່ນໂຈນ ບໍ່ແມ່ນມານ. ດັ່ງຜູ້ຊາຍຄົນຢູ່ໃນຮູບນີ້, ຫຼາຍຄົນເຫັນຮູບແລ້ວ ຢູ່ໃນສື່ໂຊຊຽວກະພາກັນເຂົ້າມາຄອມເມັນບອກວ່າ ໂອ້ຍ ເສຍດາຍໜ້າຕາເດ້ ໂຈນໜ້າຕາດີ ໂຈນໜ້າຕາຫຼໍ່ ວ່າຊັ້ນ. ເຫດການໂຕນີ້ນີ້ມັນເກີດຂຶ້ນຢູ່ທີ່ເມືອງວັງວຽງເມື່ອປະມານສາມມື້ນີ້ແຫຼະ ສາມສີ່ມື້ ທ່ານຜູ້ຊົມ. ມີຄົນໜຸ່ມຄົນໜຶ່ງໜ້າຕາດີ ຮູບຮ່າງກະ ໂອ້ ຄ່ອນຂ້າງວ່າດີ ສາມາດເປັນນາຍແບບໄດ້ພຸ້ນແຫຼະ. ເອົາແມສປິດປາກ ເອົາຜ້າອັດປາກ ແລະກະເຂົ້າໄປໃນຕະຫຼາດເມືອງວັງວຽງ ໄປຖາມຊື້ສາຍຄໍຄຳເຂົາເຈົ້າວ່າຊັ້ນເດ, ຖາມຊື້ສາຍຄໍຄຳ. ແຕ່ວ່າຄິດຫຍັງກະບໍ່ຮູ້ ທ່ານຜູ້ຊົມ. ເວລາເຂົາເຈົ້າເອົາໃຫ້ເບິ່ງແລ້ວຫັ້ນນະ ລອງໄປລອງມາ ສະຮອດວ່າຈັບສາຍຄໍກະແລ່ນອ້ອມຕະຫຼາດອອກມາ ແລ້ວກະໜີຫາຍເຂົ້າໃນກີບເມກ. ກະບໍ່ຄິດບໍ່ຝັນວ່າທາງເຈົ້າໜ້າທີ່ລາວເຮົາຈະມີຄວາມເກັ່ງກ້າສາມາດຈັບໄດ້ຂະໜາດນີ້. ເມື່ອກ່ອນນີ້ ໂອ້ຍ ຄະດີໃຫຍ່ກວ່ານີ້ກະຍັງວ່າຫາຍເຂົ້າກີບເມກ. ແຕ່ຫຼັງຈາກຫຼວງພະບາງເຮັດເປັນຕົວຢ່າງ, ຫຼັງຈາກນັ້ນກະເຈົ້າໜ້າທີ່ຫຼາຍເມືອງຫຼາຍແຂວງ ກະຈຶ່ງເກັ່ງກ້າສາມາດຂຶ້ນມາຕື່ມເນາະ. ໂປຣໄຟລ໌ບໍ່ທຳມະດາ ບຸກຄົນຄົນນີ້ ເຂົາເຈົ້າກະ ສື່ໂຊຊຽວນີ້ໄວ ທ່ານຜູ້ຊົມ. ຫຼັງຈາກທີ່ເຈົ້າຂອງຮ້ານໂພສວ່າຖືກໝໍນີ້ເນາະ ຈັບເອົາທອງຄຳລະແລ່ນໜີຈຳນວນ 6 ບາດດ້ວຍກັນ. ເຂົາເຈົ້າກໍໄປເສີດ ເອົາໜ້າເອົາຕາໄປເສີດ ຮູ້ຮອດຊື່ ຮູ້ຮອດບ້ານຢູ່ເມືອງຢູ່ພຸ້ນນະ ທ່ານຜູ້ຊົມ. ກໍຄິດວ່າລາວຈະໜີໄປໃສ ກໍຄິດວ່າລາວຈະໜີເຂົ້ານະຄອນຫຼວງວຽງຈັນ ບາດທີ່ຈິງແລ້ວບໍ່ແມ່ນເນາະ ບໍ່ແມ່ນເດ້. ໄດ້ຍິນວ່າໄປຈັບໄດ້ຢູ່ໃສເນາະ ນີ້ເຫັນບໍ່ ຈັບໄດ້ແລ້ວ ໂຈນຍາດເອົາຄຳຢູ່ຕະຫຼາດວັງວຽງວ່າຊັ້ນ. ລ່າສຸດປະມານ 15 ໂມງຂອງວັນທີ 26 ກໍຄືມື້ວານນີ້ແຫຼະ ເດືອນ 12 2025 ເຈົ້າໜ້າທີ່ສາມາດຈັບໂຈນທີ່ມາລັກດຶງຄຳ 6 ບາດ ຢູ່ຮ້ານຂາຍຄຳຕະຫຼາດໃຫຍ່ເມືອງວັງວຽງ ແຂວງວຽງຈັນ ໃນວັນທີ 25 ໂອ້ ວັນທີ 25 ມື້ນີ້ກໍສາມມື້ແລ້ວເນາະ. ຈັບໄດ້ພາຍໃນມື້ໜຶ່ງໃດ໋ ທີ່ຜ່ານມາວ່າຊັ້ນ. ຂໍຂອບໃຈນຳປະຊາຊົນ ແລະ ເຈົ້າໜ້າທີ່ ທີ່ສາມາດນຳຈັບໂຈນໄດ້ສຳເລັດ. ຢ່າງໃດກໍຕາມ ຂໍໃຫ້ຊາວຄ້າຂາຍມີສະຕິລະມັດລະວັງໂຕ ຢ່າປະໝາດ ທ່ານຜູ້ຊົມ. ໂອ້ໂຫ ງານນີ້ຍັງໂຊກດີທີ່ຈັບໄດ້ ແຕ່ວ່າຢູ່ທາງເມືອງສົບເບົາເນາະ ແຂວງຫົວພັນນີ້ນະ ງານນັ້ນງານໃຫຍ່ ໂຈນເຂົ້າໄປງັດໃນຊ່ວງກາງຕອນເຊົ້າເດ້ ປະມານ 2-3 ໂມງເຊົ້າ ໄດ້ຄຳໄປຫຼາຍຮ້ອຍບາດ ລາງວັນນຳຈັບເປັນຕື້ ແຕ່ວ່າຕອນນີ້ຍັງບໍ່ເຫັນມີວີ່ແວວວ່າຈັບໄດ້ແລ້ວຫຼືຍັງ. ແລ້ວໜ້າຕື່ນຕະໜົກຕົກໃຈກະເຫັນໂປຣໄຟລ໌ຂອງຄົນຄົນນີ້ ໂຈນຄົນນີ້ທີ່ໄປຈັບສາຍຄໍແລ່ນໜີຢູ່ເມືອງວັງວຽງຫັ້ນນະ. ໂປຣໄຟລ໌ນີ້ໂຄດດີເລີຍ ເປັນຄົນໜ້າຕາດີ ຫຸ່ນດີ ບາງຄັ້ງກໍເຫັນຂີ່ລົດໃຫຍ່ ມີກະເປົານ້ອຍເໜັບຂ້າງ ຄືເປັນເສຍ ຄືຄົນມີເງິນນີ້ນະ. ຄົນທຸກມື້ນີ້ມັນຍຸກໂຊຊຽວ ຍຸກສ້າງຕົວທາງໂຊຊຽວ. ຄັນຜູ້ໃດສ້າງຕົວຕົນໃນໂຊຊຽວໄດ້ເນາະ ຜູ້ໃດເຮັດຄືປາ ເຮັດຄືຄົນມີເງິນມີຄຳ ເຂົ້າຮ້ານນີ້ກະແຈກ ເຂົ້າຮ້ານນັ້ນກະຊື້ ແລະຄົນກໍຈະມາຕິດຕາມຫຼາຍ ຄົນກໍຈະຮັກຈະຫອມຫຼາຍ. ທຸກມື້ນີ້ມັນເປັນແນວນີ້ນະ ແລະບາງຄັ້ງນະ ເຮົາກໍບໍ່ຮູ້ວ່າເບື້ອງຫຼັງຂອງເຂົາໄປເຮັດອີ່ຫຍັງມາ. ເງິນຄຳກຳແກ້ວທີ່ເຂົາໄປເອົາມານັ້ນ ໄປເອົາມາຈາກໃສ? ມີຄວາມບໍລິສຸດໃຈໄປຫາມາແທ້ບໍ່ ຫຼືວ່າໄປສົກຂະໂມຍມາ ທ່ານຜູ້ຊົມ? ແລະຂ້ອຍເຊື່ອວ່າໝໍນີ້ອາດຈະບໍ່ໄດ້ເຮັດເປັນຄັ້ງແລກບໍ ເພາະວ່າທີ່ຜ່ານມາການໃຊ້ຊີວິດຂອງຄົນຄົນນີ້ກະໃຊ້ຊີວິດແບບກິນຫຼູຢູ່ສະບາຍ ຄືດັ່ງທີ່ພວກເຈົ້າເຫັນຮູບພາບທີ່ສາຍນີ້ແຫຼະ ກິນຫຼູຢູ່ສະບາຍ. ໄດ້ຍິນວ່າໄປຈັບໄດ້ຄາບ້ານ ລາວໄດ້ປຸບແລ້ວ ລາວກະໄປທາງພຸ້ນແຫຼະ ໄຊຍະບູລີວ່າຊັ້ນ ເພາະວ່າເມືອງຂອງລາວ ບ້ານຂອງລາວຢູ່ຕິດຊາຍແດນພຸ້ນເດ້ ຕິດຊາຍແດນຢູ່ທາງໄຊຍະບູລີພຸ້ນນະ. ໂອ້ໂຫ ແຕ່ວ່າໂຊກດີທຸກມື້ນີ້ຄືວ່າຖືວ່າໄວເດ້ທຸກຄົນ ເຈົ້າໜ້າທີ່ເຮົາຖືວ່າປະສານກັນໄວ ດ້ວຍພະລັງຂອງສື່ໂຊຊຽວເນາະ ສະເກັດຂອງໜ້າຕາອອກມາເປັນຮູບ ຮູ້ຮອດຊື່ພຸ້ນນະ. ໂອ້ ມັນກະໄວຂະໜາດ. ອັນນີ້ແຫຼະເຂົາວ່ານະ ໄວລຸ້ນທຸກມື້ນີ້ໃຊ້ຈ່າຍເກີນໂຕ. ເອົາໜ້າເນາະ ເອົາໜ້າມາຄ້ຳສັກສີ ຂີ່ລົດໃຫຍ່ລະ ຄັນບໍ່ມີເງິນໄປແຈກຫັ້ນແຈກນີ້ ຊື້ຫັ້ນຊື້ນີ້ ກໍຊິອາຍໝູ່ໃດ໋ ອາຍ. ແຕ່ສຳພັດວ່າການຫາຢູ່ຫາກິນທຸກມື້ນີ້ມັນຫາຍາກຢູ່ແລ້ວ ໂຕສຳພັດວ່າຂີ້ຄ້ານຫາເງິນຫາຄຳ ແຕ່ວ່າໄປຫາທາງລັດເອົາ ໄປດຶງສາຍຄົງດຶງສາຍຄໍ ທ່ານຜູ້ຊົມ. ອັນນີ້ຄືເຄສລ່າສຸດເລີຍນະ ແລະບໍ່ຮູ້ວ່າມັນຈະເກີດຂຶ້ນຢູ່ເມືອງໃດແຂວງໃດຕື່ມທຸກມື້ນີ້ນະ ມີການຈີ້ປຸ້ນກັນເກີດທຸກມື້ຢູ່ໃນນະຄອນຫຼວງວຽງຈັນ ເມືອງໄຊເສດຖາ ທາດຫຼວງ ມື້ນັ້ນກະໄປຈີ້ໄປປຸ້ນເອົາເງິນນຳເຈົ້າຂອງຮ້ານ ມີການຕໍ່ສູ້ກັນ ລັ່ນຕຸ້ມຕ້າມໃສ່ເຂົ້າໃນທ້ອງນີ້ ໂອ້ຍ ໝົດ ບໍ່ຮູ້ແນວຊິເວົ້າເດ້ ປັດຈຸບັນນີ້ ໂທ້ໆ ຄົນເຮົາກໍໄດ້ ຄັນວ່າຕັ້ງໃຈທຳມາຫາກິນ ມັນກໍຢູ່ລອດຫັ້ນແຫຼະທຸກຄົນ. ຄັນຕັ້ງໃຈທຳມາຫາກິນ ມັນກໍຢູ່ລອດ ມັນກໍພໍໄປໄດ້ ຄືຊຸມເຮົາເຈົ້າຂ້ອຍນີ້ ເຫັນບໍ່ ປະຢັດມັດທະຍັດ ແລະຕັ້ງໃຈທຳມາຫາກິນ ມີລາຍຮັບເຂົ້າທຸກເດືອນ ມັນກໍໂອເຄ. ແຕ່ວ່າບາງຄົນນີ້ ເຂົາກິນຫຼາຍຈ່າຍໃຫຍ່ ຈະມາລໍຖ້າລາຍຮັບເດືອນໜຶ່ງຈົ່ງອອກເທື່ອໜຶ່ງນີ້ ມັນຍາກເດ້. ເຂົາມັນໃຊ້ຈ່າຍບໍ່ພຽງພໍ ເຂົ້າຈ່າຍບໍ່ພຽງພໍ ມັນກໍເລີຍວ່າກໍ່ໃຫ້ເກີດເຮັດວຽກທາງລັດແບບນີ້ຫັ້ນແຫຼະ ເຮັດວຽກທາງລັດແນວນີ້. ແຕ່ວ່າສຸດທ້າຍແລ້ວກໍຊິໄດ້ໄປນອນກິນເຂົ້າລີງຢູ່ໃນຄຸກຢູ່ໃນຕາລາງ ອີກຈັກປີສີ່ຊາດຈຶ່ງຈະໄດ້ອອກມາ. ອັນນີ້ແຫຼະເນາະ ຊິເຮັດໃຫ້ຫຍັງໃຫ້ມັນຄິດໃຫ້ດີໆສາກ່ອນ ທ່ານຜູ້ຊົມ FC ແຟນຄລັບ. ແລະບໍ່ຮູ້ວ່າຄົນແບບນີ້ນີ້ຢູ່ໃນສັງຄົມເຮົາມີໜ້ອຍມີຫຼາຍຂະໜາດໃດ. ອັນນີ້ກໍເຂົ້າໄປແບບຄືໃສ່ຊຸດທຳມະດາໄດ໋ ໃສ່ເຄື່ອງທຳມະດາ ແຕ່ວ່າເອົາແມສປິດປາກຊື່ໆ ເພິ່ນກໍໜ້າຈະເຫັນວ່າ ໂອ້ ຜູ້ນັ້ນເຮັດກໍລອດ ຜູ້ນີ້ເຮັດກໍລອດ ກໍເລີຍວ່າຢາກເຮັດນຳນາ. ບາງທີລອດ 6 ບາດ ປາໂທ້ ບາດໜຶ່ງ 46 ລ້ານ ດຽວນີ້ 46. ຄັນວ່າລາວໜີລອດ ລາວເອົາໄປຂາຍນີ້ກໍຖືວ່າ ຫວຍ ລາວກໍມີເງິນໃຊ້ໄປເກືອບປີພຸ້ນແລ້ວ ທ່ານຜູ້ຊົມ FC ແຟນຄລັບເອີຍ. ເປັນຈົ່ງເປັນອຸທາຫອນ ຮ້ານຄົງຮ້ານຄຳເນາະ ເປັນຕາຈ້າງ ລປພ ກໍຈ້າງ ລປພ ມານັ່ງຄ້ຳເອົາໄວ້ ເພື່ອຄົນບໍ່ດີມາເຫັນ ໂອ້ ຮ້ານນີ້ມີຄວາມປອດໄພດີ ໄດ້ມີ ລປພ ເຝົ້າ ເຂົາກໍອາດຈະບໍ່ກ້າເຂົ້າມາກໍ່ເຫດກໍເປັນໄດ້. ຮ້ານຄຳຄືເປົ້າໝາຍ ປັດຈຸບັນນີ້ ກັບເຮືອນຄົນລວຍຄືເປົ້າໝາຍ. ຍັງໄຄແດ່ ຜູ້ໃດທຸກຍາກຈົນ ພໍມີຢູ່ມີກິນ ເຂົາກໍບໍ່ໄດ້ມາເບິ່ງມາແຍງດອກ ອັນໂຈນນີ້ກໍໄດ້ ເຂົາເບິ່ງແຕ່ຮ້ານຂອງຮ້ານຄຳ ເບິ່ງແຕ່ຄົນມີເງິນມີຄຳ ມີໂອກາດທີ່ຈະໂດນຊຸມນີ້ດັກຊຸມ ທ່ານຜູ້ຊົມ FC ແຟນຄລັບ. ເອົາ ຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ແຫຼະ ບອກຂ່າວປ່າວປະກາດວ່າໂຈນທີ່ດຶງສາຍຄໍຢູ່ເມືອງວັງວຽງນັ້ນ ປັດຈຸບັນນີ້ຖືກເຈົ້າໜ້າທີ່ຈັບຮຽບຮ້ອຍແລ້ວ ແລະ ເຫັນເພຈໜຶ່ງເອົາໄປລົງ ກໍຄືເອົາທອງຄຳເນາະ ໄປສົ່ງໃຫ້ເຈົ້າຂອງຮ້ານຄົບສຳເລັດເສັດສິ້ນແລ້ວ. ໂອ້ ຖືວ່າສະແດງຄວາມຍິນດີ ຖືວ່າເຈົ້າໂຊກດີຫຼາຍເນາະ ເຈົ້າຂອງຮ້ານນີ້ໂຊກດີຫຼາຍ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ໜ້າຈະຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.